ໄດ້ມີພິທີເປີດນຳໃຊ້ໂຮງງານຜະລິດເມັດເຂົ້າຫົວດຸກເດືອສາຍພັນລາວ ຈົງຈິງ ຢາມູນີ ໂດຍເນັ້ນໃສ່ສາມໄດ້ ຄື ປະຊາຊົນໄດ້, ບໍລິສັດໄດ້, ພັກລັດໄດ້, ພ້ອມທັງຜະລິດຈຳໜ່າຍພາຍໃນ ແລະ ສົ່ງອອກ. ບໍລິສັດດວງດາວສະຫວັນ ຈຳກັດຜູ້ດຽວ ໄດ້ເປີດນຳໃຊ້ໂຮງງານ DDS 789 ກຸ່ມຄອນເຈັກລາວກຣຸບ ເຊິ່ງເປັນໂຮງງານທີ່ຜະລິດກ່ຽວກັບເມັດເຂົ້າຫົວດຸກເດືອສາຍພັນລາວ ຈົງຈິງ ຢາໂມຢີ ຈັດຂຶ້ນໃນທ້າຍເດືອນມັງກອນ 2026 ທີ່ຜ່ານມາ ທີ່ບ້ານນາຫວາຍ ເມືອງຫີນເຫີບ ແຂວງວຽງຈັນ ຕາງໜ້າຈາກພາກລັດ ແລະ ເອກະຊົນ, ພະນັກງານບຳນານ, ສະມາຄົມທີ່ກ່ຽວຂ້ອງ ຕະຫຼອດຮອດສະມາຊິກ ແລະ ປະຊາຊົນທີ່ສົນໃຈໃນການປູກຫົວດຸກເດືອຈາກທົ່ວປະເທດເຂົ້າຮ່ວມ. ທ່ານນາງ ດວງຈັນ ຄຳມະນີ ຜູ້ອຳນວຍການບໍລິສັດດວງດາວສະຫວັນ ຈຳກັດຜູ້ດຽວ ກ່າວວ່າ ໂຮງງານຜະລິດເມັດເຂົ້າຫົວດຸກເດືອ ມີຂະໜາດ 100 ແມັດ ຄູນ 50 ແມັດ, ລວມມູນຄ່າການກໍ່ສ້າງທັງໝົດ 78 ຕື້ກີບ, ມີກຳລັງການຜະລິດ 100 ໂຕນຕໍ່ມື້, ສາມາດຜະລິດໄດ້ 23 ລາຍການ. ໃນໂຮງງານແຫ່ງທຳອິດຂອງລາວ ໃນການຜະລິດເມັດເຂົ້າຫົວດຸກເດືອສາຍພັນລາວ ຈົງຈິງ ຢາໂມຢີ ເປັນອີກໜຶ່ງຜະລິດຕະພັນໃໝ່ຂອງລາວ. ບໍລິສັດໄດ້ເລີ່ມດຳເນີນໂຄງການປູກຫົວດຸກເດືອມາຕັ້ງແຕ່ປີ 2022 ໂດຍໄດ້ນຳແນວພັນຈາກປະເທດອິນໂດເນເຊຍ ຈຳນວນ 250 ໂຕນ ເພື່ອນຳມາທົດລອງປູກຢູ່ທີ່ເມືອງໄຊ ແຂວງອຸດົມໄຊ ໃນເນື້ອທີ່ 309 ເຮັກຕາ ແລະ ໄດ້ຂະຫຍາຍການປູກໄປຍັງແຂວງໄຊຍະບູລີ. ປັດຈຸບັນບໍລິສັດມີແນວພັນຫົວດຸກເດືອສຳຮອງປະມານ 15,000 ໂຕນ. ພ້ອມນີ້, ທ່ານນາງ ດວງຈັນ ຄຳມະນີ ຍັງໄດ້ເຜີຍແຜ່ຄວາມຮູ້ໃຫ້ແກ່ປະຊາຊົນທັງໃກ້ ແລະ ໄກ ໃຫ້ຮູ້ຈັກກັບຄຸນປະໂຫຍດຂອງຫົວດຸກເດືອສາຍພັນລາວ ຈົງຈິງ ຢາໂມຢີ ເຊິ່ງສາມາດນຳໄປໃຊ້ໃນການຜະລິດອາຫານ, ຢາ ແລະ ເຄື່ອງສຳອາງໃນປະເທດຈີນ, ຍີ່ປຸ່ນ ແລະ ສາທາລະນະລັດເກົາຫຼີ. ກະຄືແນວພັນຫົວດຸກເດືອ ຫຼື ຫົວພຸກສາຍພັນລາວ ຈົງຈິງ ຢາໂມຢີເນາະ ພີ່ນ້ອງເນາະ. ບໍລິສັດດວງສະຫວັນເປັນໜຶ່ງບໍລິສັດທີ່ຈະສົ່ງເສີມກ່ຽວກັບວຽກງານກະສິກຳໃຫ້ແກ່ 17 ແຂວງ ແລະ ໜຶ່ງນະຄອນຫຼວງທົ່ວປະເທດ, ໂດຍສະເພາະແມ່ນການປູກຫົວດຸກເດືອສາຍພັນລາວ ຈົງຈິງ ຢາໂມຢີ. ບໍລິສັດໄດ້ສົ່ງເສີມໃຫ້ປະຊາຊົນປູກ ແລະ ນຳວັດຖຸດິບມາແປຮູບເປັນເມັດເຂົ້າຫົວດຸກເດືອ ເປັນສິນຄ້າຈຳໜ່າຍພາຍໃນ ແລະ ສົ່ງອອກ. ນອກຈາກນີ້, ທາງໂຄງການຍັງມີຄວາມຕ້ອງການໃຫ້ປະຊາຊົນລາວມີແນວພັນຫົວດຸກເດືອເປັນຂອງຕົນເອງ ເພື່ອຂະຫຍາຍເນື້ອທີ່ໃນການປູກໃຫ້ຫຼາຍຂຶ້ນ. ພ້ອມນີ້ຍັງມີເປົ້າໝາຍທີ່ຈະຂະຫຍາຍໂຮງງານຜະລິດໃນທຸກແຂວງທົ່ວປະເທດ ເພື່ອສົ່ງເສີມການມີວຽກເຮັດງານທຳ ແລະ ສ້າງລາຍໄດ້ໃຫ້ແກ່ປະຊາຊົນ ພາຍໃຕ້ຄຳຂວັນ ປະຊາຊົນໄດ້, ບໍລິສັດໄດ້, ພັກລັດໄດ້. ປັດຈຸບັນຫົວດຸກເດືອສາຍພັນດັ່ງກ່າວ ກຳລັງເປັນທີ່ຕ້ອງການຂອງຕະຫຼາດຫຼາຍປະເທດ ເຊັ່ນ ຈີນ, ຍີ່ປຸ່ນ, ສາທາລະນະລັດເກົາຫຼີ ແລະ ປະເທດໃນທະວີບເອີຣົບ.